ສະບາຍດີພີ່ນ້ອງເອີຍ ສະບາຍດີຕອນເຊົ້າ ກຳລັງຂຶ້ນ ຕາເວັນກຳລັງຂຶ້ນພີ່ນ້ອງເອີຍ ຍາມເຊົ້າ ວ່າເຮົາກໍສາຍລັນຢູ່ເບິດຄືນ ເທິງພຸ້ນບໍ່ ຂາວໆ ສາຍລັນ ສາຍລັນສາຍດັນ ລົມແຮງ. ຕົ້ນລຳໄຍເຮົາກໍເບິ່ງດູພີ່ນ້ອງ. ພະຍາບານກໍປະກາດເຮັດວຽກລວມ ແລ້ວມື້ນີ້ກໍຝັງເສົາໂຮງຮຽນອະນຸບານເນາະ ຊິໄດ້ໄປຢູ່ພຸ້ນແຫຼະ ຂ້າງຮ້ານສີຂຽວ ຂ້າງຮ້ານເຄີຍລະ ຂ້າງຮ້ານພຸ້ນແຫຼະ ຮ້ານຫົວໜ້າພຸ້ນແຫຼະ. ເພາະວ່າໂຮງຮຽນອະນຸບານມັນອັນຕະລາຍເດ້ເດັກນ້ອຍເນາະ ກໍຕ້ອງເຮັດຮົ້ວໄວ້ດີໆ ເພາະວ່າເຮົາຕ້ອງເຮັດປະຕູອີ່ຫຍັງຈົບດີເດັກນ້ອຍນະ ເພາະຢ້ານອອກມາຫົນທາງ ຢ້ານລົດ ຢ້ານຫຍັງຫັ້ນເດ້ພີ່ນ້ອງ. ຄັນວ່ານ້ອງເຂົາຍັງນອນຢູ່. ອາກາດເຢັນໆ ລົມກໍແຮງ. ນີ້ຈະເປັນເຊືອກວ່າວຜູກໄວ້ແຕ່ເມື່ອຄືນນີ້ ສາຍດັນ ໂອ້ ແຂງໂປກເລີຍ. ໂອ້ ປາເຮົາກໍສະໜັ່ນ ຫວ່ານຈັກເຂົາເຈົ້າເກືອຫຼືບໍ່ ຍັງບໍ່ໄດ້ເກືອຊ້ຳເນາະ. ຍິງສະໂນລັນສະໜັ່ນເບິດຄືນ. ນ້ຳກໍບົກໄວອີ່ຫຼີ ນ້ອງນີ້ວ່າຊິສູບໃສ່ໜໍ່ໄມ້ ສູບໃສ່ໜໍ່ໄມ້ ກຳລັງຊິແຕກແໜງແຫຼະ ລໍເບິ່ງວ່າຊິແຕກຫຼາຍຫັ້ນໃດ ມັນໄດ້ກິນນ້ຳຫຼາຍໆ. ງົວມັນກໍເລີ່ມປ່ອຍແລ້ວ ເລີ່ມປ່ອຍ ຕື່ນເຊົ້າມາກໍປ່ອຍມັນໄປແຫຼະ ງົວກໍພີ່ນ້ອງເອີຍ ງົວໃຜຄືກັນແຫຼະ ປ່ອຍມັນໄປ ປ່ອຍມັນໜີພຸ້ນແຫຼະ ໄປຫາກິນແຖວປ່າແຖວຫຍັງພຸ້ນແຫຼະ. ແຖວປ່າ ຕື່ນເຊົ້າມາສຽງອັນພໍ່ໃຫຍ່ບ້ານປະກາດສະໜັ່ນຄັບເບິດ ບ້ານນ້ອຍ ບ້ານໃຫຍ່ ບ້ານສີສະຫວ່າງ ບ້ານສີສະຫວ່າງກໍຕຽມການຊິເປັນງານເດ້ ເປັນງານບຸນ ບຸນຜ້າປ່າ ວັນທີ 20 ຊິມາຮອດນີ້ລະ ບຸນຜ້າປ່າ. ເຢັນຈ່ອຍໆເລີຍ. ມື້ນີ້ຊິລົມແຮງບໍ່ຈັກ ຄືວ່າລົມມາແຕ່ເຊົ້າ ຕອນລົມບົນນີ້ລົມແຮງອີ່ຫຼີ ຍອມຮັບວ່າລົມແຮງເລີຍ ລົມບົນ ສຽງສະໂນດັງແບບດັງຈັດໆເລີຍ ວ່າລົມບໍ່ທຳມະດາ 10 ກວ່າກິໂລຕໍ່ຊົ່ວໂມງ. ຈັກຄັ້ງບໍ່ເຂົ້າໃຈເລີຍ ຈັກບ້ານໃດບ້ານໃດປະກາດກັນສະໜັ່ນ. ໂອ້ ໝາກບວບເຮົາກໍງາມເດ້ພີ່ນ້ອງເອີຍ ພ້ອມແລ້ວວ່າໄປຫາໜໍ່ໄມ້ມາແກງຢູ່. ໝາກບວບເຮົາກໍເປັນຫຼາຍຢູ່ ແຕ່ວ່າເຫຼືອແຕ່ໝາກມັນນະ ໃບມັນງົວກິນເບິດແລ້ວ ເຫັນບໍ່? ໝາກໜຶ່ງ ໝາກບວບ ນີ້ໝາກນ້ອຍໆ ນີ້ພໍດີໃສ່. ໂອ້ ຮັງມົດແດງຄືໃຫຍ່ ເບິ່ງຮັງມົດແດງພີ່ນ້ອງ ປ້າ ໃຫຍ່ໆນີ້ ຮັງມົດແດງ. ເຂົາເຈົ້າປ່ອຍຄວາຍອອກມາແລ້ວ ຍັງກະລົງ ຄວາຍກະລົງ ກະລົງ ກະລົງ ອອກມາແລ້ວ. ກິນໄປຕາມຫ້ວຍຕາມຫຍັງແຫຼະ ຄວາຍກໍໄດ້ພີ່ນ້ອງເອີຍ ປ່ອຍໄປກິນໄປ. ກັບຈາກຕະຫຼາດລະ ທີມງານໄປຕະຫຼາດ ມື້ນີ້ຕະຫຼາດວັນອາທິດ ບ້ານໜອງຫອຍປັງ ຕະຫຼາດນັດ ຕະຫຼາດນັດຕອນເຊົ້າ ວັນພະຫັດຊິເປັນຕະຫຼາດນັດຕອນແລງ. ໄດ້ຫຍັງລະ ເຕັມຊຸດ ໄດ້ຫຍັງເນາະ ໄດ້ຫຍັງ. ໂອ້ ແນວກິນ ແນວຜັກບົວແລ້ວກໍເນີຍ ເອີຍ ຜັກບົວ ແນວກິນນຳເນາະ. ຜັກບົວບໍ່ໄດ້ກິນ. ອາຊາໄດ້ຫຍັງ? ກິນຫຍັງນະ? ຍຳ ຍຳບໍ່? ຂອງອາຊາອີ່ຫຍັງຊະ? ແຕ່ວານນີ້ບໍ່ແມ່ນບໍ່? ກັບຈາກຕະຫຼາດ ຊື້ກິນຫຍັງພີ່ນ້ອງເອີຍ ບໍ່ຊື້ກໍບໍ່ໄດ້ກິນ. ຮະ? ຍັງບໍ່ເບິດກໍ 300-400 ໄປແຕ່ລະເທື່ອ 300. ທີ່ໄວ້ 300 ຢູ່ແລ້ວ ບໍ່ຊື້ກໍບໍ່ໄດ້ກິນນະພີ່ນ້ອງເອີຍ ໄປຫາກິນຊະ ຍາມແລງມາມັນກໍແລ້ວລະ ເຮັດເຮົາກໍບໍ່ມີ ຫຍັງກໍບໍ່ມີ ທຸກຢ່າງຕ້ອງໃຊ້ເງິນ ຕ້ອງຊື້. ໃຄແຕ່ມີຕະຫຼາດນັດ ພໍໄດ້ອັນນັ້ນພີ່ນ້ອງເອີຍ ພໍໄດ້ຊື້ກິນ ຫາເງິນມັນໄດ້ກໍພໍໄດ້ຊື້. ຮະ? ໃສ່ໝູ ອີຫຍັງອັນນີ້? ອັນນີ້ມັນຊິເປັນຜັດກໍລະນີ ກໍລະນີ ມາກະໂຣນີ ໄວ້ກໍລະນີແລ້ວ ວ່າຈະຮູ້ຈັກເນາະ ເປັນກໍລະນີກັນແຊງອີກແລ້ວ. ຊິກຶດໆ ແຊບ ໂດຍແມ່ນຍ່າງອັນໃສ່ໄກ່ ແຊບ ໄດ້ຫຍັງ? ໂອ້ ເທົ່າໃດ 20 ບາດບໍ່ນີ້? ໄປຊິມເບິ່ງດູ ໃສ່ໄກ່ ແຊບເດ້ ແຊບບໍ່? ມັນກໍເປັນຄ້າຍໆແປ້ງ ໂອ້ ເປັນຕາແຊບແທ້ບໍ່ລຸງ? ແຊບດີເນາະເນີຍ ເຕັມກ່ອງເລີຍ ສາມໄປໝົດເລີຍ ມາແລ້ວກໍໃສ່ໂລດ ກິນເລີຍ ແຊບໆ ແລ້ວໄປຂາດເຊົ້າເດ້ນີ້ ເຂົາສອງຄົນ ບໍ່ໄດ້ກິນເຂົ້າເຊົ້າເດ້ນີ້ເນາະ. ກິນຢູ່ເຂົ້າເຊົ້ານະ? ກິນຢູ່ບໍ່? ບໍ່ກິນ. ເບິດໄວ້ 20 ບາດ ຜູ້ລະ 20. ແຖວສາຍທ່ານີ້ໃກ້ໆນີ້ ເຂົາເຈົ້າຂາຍເງິນບາດເບິດແຫຼະ ແຕ່ວ່າແຖວເຮົານີ້ເງິນກີບຢູ່. ແຕ່ວ່າຖ້ານາຫອຍປັງໄປ ນາຫອຍປັງໄປເຂດນະແມ່ນເງິນບາດເບິດ. ມາເຂດນາໂມງ ເຂດເມືອງໄຊພູທອງນີ້ ເປັນເງິນກີບເຂົາຂາຍ ແຕ່ວ່າລົງເຂດອັນນັ້ນກໍເງິນບາດອີກເດ້ບັດນີ້ ລົງໃກ້ໆແມ່ນ້ຳຂອງ. ກິນໝູ ຜັດໃຫ້ລູກຄ້າ ຜັດລູກຄ້າຄືຂອງກິນນຳ ມີແນວກິນ ຊື້ມາໄວ້ ດຽວເຂົາມາສັ່ງຜັດກະເພົາ ພໍໄດ້ຜັດໃຫ້ເຂົາ ກໍພໍໄດ້ເງິນໄປຕໍ່ ຢາງ ທໍ່ດູດນ້ຳມັນນັ້ນເດ ທໍ່ດູດນ້ຳມັນເຂົາໄປຫັ່ນໆໆ ເຂົາໄປຕົ້ມມາເປື່ອຍໆ ເອົາຜັດໃຫ້ກິນ. ໂອ້ຍ ມັນຄືແປ້ງ ຈັກຫຍັງແຫຼະ ເຂົາກໍເຮັດມາຂາຍແບບນັ້ນແຫຼະ. ປູກໃສ່ນ້ຳເຮົາ ຈັກປູກໃສ່ຫຍັງເນາະ ຄືມາງາມກະດິກກະດໍແທ້. ໃສ່ປຸ໋ຍໃສ່ອັນຫຍັງບໍ່ຈັກຂະໜາດໄດ໋ນີ້. ເຂົາກໍຕັດອອກແລ້ວກໍປູກແລ້ວ ປູກ ອໍ ປູກໃຫ້ໜ້າພຸ້ນເດ້. ຂະໜົມ. ຈັກບາດນະ? 10 ບາດ. 10 ບາດ. ມັນງາມ ມັນຫຼາຍ. ມັນຊິໄປແບ່ງເອົາ ມັນກໍໄດ້ຢູ່ນານ ບໍ່ຮອດເຄິ່ງນານ ເອົາສອງອັນກໍບໍ່ພໍ ເລືອກເອົາເຄິ່ງນານ ປູກສະຫຼັດໄປ ເຮົາວ່າເຮົາບໍ່ງາມ. ປູກຜັກບົ່ວນີ້ ຜັກບົ່ວກິນໃບມັນ. ມັນໃບໃຫຍ່ ຂັນສົມກໍໄດ້. ແມ່ນ ເຮົາຊື້ມາຂັນສົມ. ແຕ່ວ່າເຂົາຈະປູກກໍຄືແບບຊິໃສ່ປຸ໋ຍໃສ່ຫຍັງຂະໜາດໄດ້ ເບິ່ງໃບມັນປານນີ້ນະ. ເລັ່ງປຸ໋ຍເລັ່ງຮໍໂມນ ແບບອັນຂຽວໆນະ ປຸ໋ຍຂຽວຂະໜາດນີ້. ແຕ່ວ່າເຮົາປູກ ເຮົາບໍ່ໃສ່ປຸ໋ຍ ເຮົາວ່າເຮົາປູກກິນເອງ. ແຕ່ວ່າກິນຜັກອັນທີ່ຊື້ມານະ ແມ່ນກິນປຸ໋ຍເບິດເລີຍແຫຼະ. ມັນຄືຈະເອົາເຫັດຫູໜູມາໃສ່ເນາະ. ໃສ່ ຊື້ເອົາ ມັນກໍມີເຫັດຫູໜູແຫ້ງ ພວກແຫ້ງເຂົາເຈົ້າກໍມາລວກເອົາ. ທີ່ມັນເປັນຖົງມານະ ມັນກໍມີຢູ່. ແລ້ວເຂົາກໍລວກໃສ່ເນາະ. ໃຜກິນແລ້ວຫູຊິເປັນຫູໜູເດ້. ກິນເມື່ອບໍ່ເຮັດເປັນຫຍັງ. ໃກ້ແລ້ວ ໃກ້ຊິເປັນແລ້ວ. ອະລ່ອຍມັກໄດ້ເຫັດຫູໜູນະ ອະລ່ອຍມັກໄດ້. ແມ່ກໍມັກ ໃຫ້ເນາະ. ໃຫ້ເນາະ ນຳແມ່. ເຈົ້າກໍໄປ ເຈົ້າກໍມາຢູ່ເນາະ. ໄດ້ຍຳ ເຈົ້າດຽວກັນນີ້ນີ້ນະ. ໄປເຮັດມາຂາຍອັນ. ໄປເນີກໍແລ່ນໃສ່ຮ້ານນີ້ ຮ້ານແລກໂລດບໍ່? ປີ້ງໄກ່ລົງຢູ່ບໍ່ມື້ນີ້? ລົງບັກຫຼາຍ. ເອີ ເນີຍ ຍາຍຫິ້ວຫຍັງມາອີກແລ້ວເນີຍ? ຍາຍເນີຍຫິ້ວຫຍັງມາແລ້ວ? ຈະບອກພໍ່ໃຫຍ່ວ່າໄດ້ ຫິ້ວຂຽດໄວ້ຫຼືບໍ່? ໄດ້ມາກໍດີເຮືອໄດ້ຂຽດ ເຮົາມາຍ່າງແຫ້ງໄວ້ ເຮົາກໍໄດ້ກິນໄວ້ຍາມກິນຍາມແລງ ໄປທອດໄປຫຍັງ. ແລ້ວກາຍມາຂອກງົວແລ້ວ ໄດ້ໜຶ່ງວ່າໃຫ້ເວລາຕົວະ ໄອ້ຕົວະຫຍັງ? ເທົ່າກັບອີກສອງວັນຢູ່ເລີຍ ເຢັນ. ເດັກນ້ອຍມັກກິນອັນນີ້ແຫຼະພີ່ນ້ອງ ກິນຜັດ ກິນອັນນີ້ໄປແລ້ວ ດຽວ ຂະໜາດມັກເລີຍ ດຳ ຂະໜາດບຸນຊື້ ກິນຫວານເລີຍ ຂະໜາດມີບຸນຊື້ ມັນຊິເປັນສີ ມັນຊິເປັນສີໜ້ອຍນະ. ຕົວເອງເຮັດຕົກກໍຊິມີໃຜຢາກນຳ ຕົວເອງລະຢາກເອງ ຈົນມືສັ່ນ ເຮັດຕົກ. ຍາຍເອົາມາຂາຍ ເອົາເຫັດມາເບິ່ງດູ ເຫັດນ້ອຍມັນແກງແຊບນະ ແກງມື້ລະຈົນເບິດບໍ່ເຫຼືອ. ຂາຍຂຽດ ເອົາມາຂາຍຂຽດວະ. ເອົາໄປຫາເຊົ້າກິນຄ່ຳຄືກັນນັ້ນແຫຼະພີ່ນ້ອງເອີຍ ໄປກັນໄດ້ ຂາຍຂຽດ ຊິຂາຍເທົ່າໃດບາດນີ້? ເອົາມາຂາຍໄປເລີຍ. ຂາຍເທົ່າໃດນີ້ນະ? ໃຫ້ແມ່ນ້ຳເບິ່ງດູ. ເອີ ເອົາລົງໄປໃຫ້ລາວໂລດນີ້. ເອີ ຖືລົງໄປໃຫ້ ໃຫ້ເຮົາເດີ. ອ້າວ ຖ້າຖືລົງໄປໃຫ້ເພິ່ນບໍ່ຢາກໃຫ້ເຮົາກະ ແມ່ມາແລ້ວ. ນີ້ຫຍັງ ຂຽດນ້ອຍ ຂຽດນ້ອຍ ຂຽດໂມ້. ຂຽດໂມ້ ທີ່ເຫຼືອຜັກມົກ. ຜັກມົກຈະຕ້ອງຂັງໄວ້ຄືນໜຶ່ງ ຫຼື ສອງຄືນ ຈຶ່ງຈະມາຜັກມົກ. ຖ້າຈະຜັກຕອນນີ້ກໍຄືຂີ້ດິນເຕັມໆເລີຍ. ຂັງໄວ້. ເທົ່າໃດນີ້? ມັນຫຼາຍປານໃດ? 10 ພັນ. ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ມາຮັບຊົມເດີ.